ມາດູມື້ນີ້ນະ ສອງມື້ນີ້ນີ້ເສຍເດີ ເສຍ 60 ຫຼຽນລະ ສອງມື້ນີ້ນະ ກໍບໍ່ຮູ້ວ່າເປັນຫຍັງ ເປັນນຳຈິດໃຈບໍ່ ຫຼືວ່າເປັນນຳອັນອື່ນບໍ່? ໂອເຄ ເປັນນຳຜູ້ສາວຕິອ້າຍ? ໜ້າຈະແມ່ນຢູ່ນະ ນຳເຮີດຕິ ພວກເຈົ້າກໍໄດ້ ຊິເວົ້າກໍບໍ່ເວົ້າ ຂ້ອຍອຸດສ່າອັດວິດີໂອແລ້ວວ່າ. ໂອເຄເນາະ ໂອເຄ ໂອເຄ ມາ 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 ມາລຸ້ນນຳກັນເດີທຸກຄົນເນາະ ງົບແຄ່ແບບ 7 ຫຼຽນເທົ່ານັ້ນ ມື້ນີ້ກະງົບ 7 ຫຼຽນເທົ່ານັ້ນເດີທຸກຄົນເດີ ງົບ 7 ຫຼຽນເທົ່ານັ້ນ ຄັນໃຜບໍ່ມີກໍເຕີມ ນ້ອງເຫຼືອງົບ 2 ຫຼຽນ ນ້ອງເອດ ເອົາມາເທື່ອຫຼຽນບໍ່ ເສຍ 3 ຫຼຽນແລ້ວ ເອົາມາເທື່ອຫຼຽນບໍ່ ມາໄປ 1.5 ກັນເນາະ ບັດນີ້ເນາະ ໄມ້ແລກແຫກໝານ ມັນຕ້ອງຊື້ບັດນີ້ນະ ມັນຕ້ອງຂຶ້ນ ໂອ້ໂຫ ຊື້ປັບລົງປັບເລີຍເວີຍ ອື້ຫື ໂອ້ ຂຶ້ນບໍ່ ຂຶ້ນບໍ່ ແຕ່ວ່າມັນເປັນໂຊນຂາລົງເນາະ ສັງເກດເບິ່ງໂຊນຂາລົງ ແຕ່ວ່າຂ້ອຍຊື້ຍ້ອນວ່າລົງມາຫຼາຍໆແລ້ວຊີ້ນະ ຫວັງວ່າມັນຊິປັບໂຕຂຶ້ນ ມັນກໍຍັງບໍ່ຂຶ້ນເບິ່ງແມະ ໂອ້ຍເນາະ ໄມ້ແລກແຫກໝານວ່າຊັ້ນ ນ້ອງບໍ່ທັນ ນ້ອງ ມາບອກອັນປະມານ 3 ວິ ນ້ອງໜ້າຈະທັນ 3 ວິ ໂອເຄເນາະ ພາດໄປແລ້ວ ໂອ້ຍ ຄືວ່າມາບໍ່ດີຈັກໜ້ອຍເລີຍເວີຍ ສອງມື້ນີ້ນະ ເຮັດຈັ່ງໃດວະ ຫຼືວ່າຕ້ອງໄປ ໃຫ້ສວນເອງ ໂນ ຕ້ອງໄປພັກຈິດພັກໃຈກ່ອນວະນີ້ ຄື ມັນໄປຕາມແນວທາງແລ້ວກໍລົງ ບາງຊ່ວງນີ້ ບາງຊ່ວງນີ້ໄດ້ຮອດອັນນ່າ ເກືອບທຸກມື້ກໍມີບາງເທື່ອນະ ພາດແຕ່ມື້ໜຶ່ງສອງມື້ບໍ່ ເປັນ 10 ມື້ກະ ອຸ້ຍ ຊື້ຕໍ່ ຊື້ຕໍ່ ມາ ຂ້ອຍເບິ່ງແນວໂນ້ມມັນໜ້າຈະໄຊເວຂຶ້ນກ່ອນບັດນີ້ນະ ຄັນມັນລົງອີກກະ ຊື້ບໍ່ທັນ ໂອ້ ບໍ່ທັນ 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 ຄັນ 2 ວິຍັງບໍ່ທັນ ສວນເທຣນຕະຫຼອດບັດນີ້ ອ້າວ ຂຶ້ນໄປກ່ອນດູ ຂຶ້ນໄປກ່ອນດູ ໂຊກບໍ່ດີຈັກໜ້ອຍເລີຍເວີຍ ສອງສາມມື້ນີ້ນະ ເອົາ ຂໍໄມ້ນີ້ຊະ ເອົາ ຄ້າງອີກ ອຸ້ຍ ແມ່ງຫຍັງວະ ໂອ້ຍ ມັນລົງ 2 ວິສຸດທ້າຍຫັ້ນນະ ປະຕິໂທ. ຈິດໃຈຈັ່ງຊີ້ນະ ບໍ່ໄດ້ໄດ໋ ມາໄປ 2 ຫຼຽນເນາະ ບາດນີ້ເນາະ ຂໍໂອກາດສອງສາມເທື່ອ ຊື້ອີກບາດໜຶ່ງມາ ສວຍສວນ ມັນຕ້ອງຂຶ້ນແລ້ວລະບາດນີ້ນະ ໄນ ຂຶ້ນແລ້ວ ຕ້ອງເປັນແບບນີ້ ຕ້ອງເປັນແບບນີ້ ຕາມທີ່ຂ້ອຍສັງເກດແລ້ວ ແທ່ງມື້ກີ້ນີ້ນະ ມັນໂຄນນີ້ຈະເປັນຂຽວແລ້ວ ມັນຈະໄຊເວຫັ້ນນະ ແຕ່ເຮົາສັງເກດເບິ່ງວ່າມັນຈະລົງສາມເນາະ ສາມອັນ ສາມອັນ ແລ້ວກະຫຼັງຈາກນັ້ນກະຂຶ້ນໄປ ຂຶ້ນໄປຊີ້ນະ ສາມ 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 ໄປຂຶ້ນ ສວຍ ມາ ບາດນີ້ໄປ 2 ຫຼຽນເນາະ ບາດນີ້ເນາະ 2 ຫຼຽນ 1.9 ຮັກສາຕົ້ນທຶນເຮົາໄວ້ກ່ອນ. ໂອ້ໂຫ ສັນຍານຄ້າງວະນີ້. ໂອເຄເນາະ ອອກອໍເດີບໍ່ທັນແລ້ວເດີ ມື້ນີ້ເດີທຸກຄົນເດີ ເອົາໄມ້ຕໍ່ໄປກໍແລ້ວກັນເນາະ ເອົາໄມ້ຕໍ່ໄປແລ້ວກໍແລ້ວກັນ. ປໍ ມັນຍັງລົງໄດ້ເສີຍ ເບິ່ງແມ ຂຶ້ນມາງາມໆ ແລ້ວລົງໄດ້ເສີຍ. ມັນຊິຈົບທີ່ແດງບໍ່ບາດນີ້? ອູ້ເນາະ ເສຍດາຍເດີ ມື້ຕະກີ້ນີ້ ຄັນຂ້ອຍອອກອໍເດີທັນ ຂ້ອຍຂາຍແນ່ນອນ ເພາະວ່າແທ່ງນີ້ມັນຂຶ້ນສູງໂພດແລ້ວ. ຂ້ອຍຊິເບິ່ງເດີ ຄັນມັນມາຕ່ຳໂຕສີແດງໂຕນີ້ ຂ້ອຍຈະຂາຍເນາະ. ຄັນມັນຢູ່ລະດັບນີ້ລະແມ່ນ 50-50 ເລີຍແຫຼະ. ຂຶ້ນໄປ ຂຶ້ນໄປ ຈັ່ງຊີ້ມັນຕ້ອງຂາຍ. ໂອ້ຍ ຂຶ້ນໄປໂລດ ຍາວໆ ແບບນີ້ແຫຼະ ມັກຂາຍໄປເລີຍ. ເປັນຫຍັງຈຶ່ງຂາຍ? ຍ້ອນວ່າມັນຂຶ້ນຫຼາຍເນາະ. ຄັນມັນໄຊເວ ມັນຕ້ອງປັບລົງກ່ອນ. ແທ່ງແບບນີ້ມັນມັກລົງ. ຄັນແທ່ງຂຶ້ນໜ້ອຍດຽວ ມັນມີໂອກາດທີ່ຈະຂຶ້ນໄດ້ຕໍ່ ຂຶ້ນໄດ້ຕໍ່. ແຕ່ວ່າແທ່ງແບບນີ້ມັນຂຶ້ນຫຼາຍ ກໍເລີຍຂາຍກ່ອນ. ຍັງຊິຂຶ້ນໄດ້ຕໍ່ຫວານີ້? ມັນຕ້ອງລົງແລ້ວລະແທ່ງນີ້ນະ. ມັນຕ້ອງລົງ ມັນຕ້ອງລົງ ລົງມາ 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 ເອຣາ ລົງມາ. ອູ້ ຄືວ່ານິ່ງແທ້ ບັດໄດ້ລົງ ລົງງາມໆ ບັດໄດ້ຂຶ້ນລະຂຶ້ນງາມໆເລີຍນີ້. ລົງມາແລ້ວ ລົງມາແລ້ວ ເອຣາ ລົງມາແລ້ວ. ຢ່າ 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 ຢ່າ. ອຸ້ຍ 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 ສຽວ ສຽວເວີຍ. ໂອ້ຍ ວິນໄປທຸກຄົນ ວິນໄປຈ້າ. ມາ 3.71 ເລີຍເນາະ ບັດນີ້ເນາະ ຄູນເງິນໄປສາມໄມ້. ດຽວນີ້ໄດ້ກຳໄລແລ້ວໃດ໋ ດຽວນີ້ນຳ. ແຕ່ວ່າເຮົາຊິລອງສ່ຽງເບິ່ງເນາະ ເຮົາຊິລອງສ່ຽງສາມໄມ້ເບິ່ງ. ໂອ້ໂຫ ຢ້ານມັນຂຶ້ນງາມໆ ງາມແບບນີ້ນະ ຂ້ອຍນະ. ໃຈສັ່ນໆເລີຍ. ຊື້ ຊື້ບໍ່ບັດນີ້ນະ? ຂ້ອຍລະຢາກຊື້ເວີຍ. ມາ ຕັດສິນໃຈເລີຍ. ໂອ້ ມັນລົງສາມຕິອ້າຍ. ແມ່ນໆໆ. ອຸ້ຍ ນີ້ໆໆ ເຈົ້າເຫັນບໍ່? ມັນກໍຍັງຂຶ້ນໄດ້ເບິ່ງແມ. ຂໍໃຫ້ນິ່ງເດີ ຂໍໃຫ້ນິ່ງເດີ ຂໍໃຫ້ນິ່ງເດີ. ຂ້ອຍຄິດວ່າມັນໜ້າຈະຂຶ້ນໄດ້ຕໍ່ນະ ເພາະວ່າສັງເກດວ່າມັນໜ້າຈະທະລຸຂຶ້ນຊີ້ດອກ ແຕ່ກໍບໍ່ແນ່ນອນດອກເນາະທຸກຄົນເນາະ. ເບິ່ງຕອນ 5 ວິສຸດທ້າຍນະ. ອຸ້ຍ ອຸ້ຍ ຢ່າເດ້ ຢ່າເດ້ ຢ່າເດ້. ຂໍກ່ອນ ຂໍກ່ອນ. ຫ້າ ສີ່ ສີ່ ສາມ ສາມ ສອງ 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 ໜຶ່ງ ສູນ. ໂອເຄທຸກຄົນ ໄມ້ທີສາມອີກ ມາ. ເຮົາຄູນສາມເທື່ອແລ້ວເນາະ ບັດນີ້ກັບມາທີ່ສອງຄືເກົ່າ ບັດນີ້ນະ ກັບມາທີ່ຢູ່ທີ່ສອງຄືເກົ່າ. ໄປໜຶ່ງກໍໄດ້ ໄປໜຶ່ງກໍໄດ້ ບໍ່ໝັ້ນໃຈແດ່ບັດນີ້ນະ. ຄັນກ້າສ່ຽງກໍຄູນໄປສີ່ໄມ້ຫ້າໄມ້ກໍໄດ້ທຸກຄົນເອີຍ ແຕ່ວ່າຂ້ອຍຈະຮັກສາຕົ້ນທຶນໄວ້ກ່ອນ ເພາະວ່າອັນສອງມື້ນີ້ເສຍເດ້ ເຮົາບໍ່ໄດ້ກຳໄລຈັກເທື່ອເດ້. ຂາຍເດີບັດນີ້ເດີ ມັນຕ້ອງຫັກລົງບັດນີ້ນະ. ຢ່າທະລຸລູກ ຢ່າທະລຸ. ຂ້ອຍສັງເກດເບິ່ງໂຕນີ້ມັນບໍ່ທະລຸເດີທຸກຄົນເດີ. ສັງເກດເບິ່ງແຮວ ໂອ້ໂຫ ມັນມາທະລຸບາດນີ້ ແມ່ງເອີຍ. ນີ້ສັງເກດເຫັນບໍ່? ໂຕນີ້ມັນຈະຢູ່ລະນາບດຽວກັນເນາະ ໂອກາດທີ່ມັນຈະປັບເປັນຂາລົງມັນມີຫຼາຍ ແຕ່ວ່າໂຕນີ້ມັນທະລຸຂຶ້ນແລ້ວແຫຼະ ຍາກແລ້ວແຫຼະທີ່ຈະລົງນະ. ນີ້ເຫັນບໍ່? ເຮົາບໍ່ໝັ້ນໃຈ ເຮົາກໍບໍ່ຕ້ອງໄປຫຼາຍ ແຕ່ວ່າຄັນໃຜຊື້ກໍໂອເຄຢູ່ເດ້ບັດນີ້ນະ. ຄືລະເປັນຈັ່ງຊີ້ ເອົາຈັ່ງໃດດີວະ? ອ່ານຍາກເວີຍ. ຄັນມັນລົງໜ້ອຍດຽວຈັ່ງຊີ້ນະ ໂອກາດທີ່ມັນຈະລົງມັນຍັງມີຢູ່ເນາະ. ຂາຍແມ່ນແຫຼະ ແຕ່ຖ້າມັນລົງຫຼາຍຂ້ອຍຈະຊື້ບັດນີ້ນະ. ແຕ່ກໍມັນມີໂອກາດທີ່ຈະທະລຸຂຶ້ນໄດ້ຢູ່ນະທຸກຄົນນະ ບັດນີ້ນະ. ນີ້ເຫັນບໍ່? ມັນຂຶ້ນແລ້ວ. ໂອ້ຍ ນີ້ທະລຸຂຶ້ນແທ້ໆເວີຍ. ໂອ້ ມັນຄືເປັນແນວນີ້ກຣາຟນີ້ ມັນຕ້ອງລົງສອງແທ່ງກ່ອນແມ. ຂາຂຶ້ນແບບງາມເລີຍ. ແມ່ນ ອາດຈະແບບໄຊເວຂາຂຶ້ນເນາະ ມື້ນີ້ ແມ່ນໆ ໄຊເວຂາຂຶ້ນ. ປາ ໂອ້ ມັນບໍ່ເປັນດັ່ງທີ່ເຮົາຄິດແລ້ວທຸກຄົນເອີຍ ມັນຂຶ້ນງາມແລ້ວ. ໂອເຄເນາະ ງົບ 7 ຫຼຽນເດີທຸກຄົນເດີ ງົບ 7 ຫຼຽນເດີ. ກັບມາທີ່ 2 ຫຼຽນກ່ອນບາດນີ້ນະ ເຮົາຈະບໍ່ຄູນເງິນໄປເນາະ. ກໍຄື ກໍຄູນເງິນຫັ້ນແຫຼະ ແຕ່ວ່າເຮົາບໍ່ເກີນ 2 ຫຼຽນ ເພາະວ່າເຮົາຈະກຳຈັດຄວາມສ່ຽງໃຫ້ມັນໃຫ້ໄດ້. ບາດນີ້ກໍເຊັ່ນດຽວກັນ ມັນກໍມີໂອກາດທີ່ຈະທະລຸຂຶ້ນຢູ່ ແຕ່ຂ້ອຍເສຍຂາຍຫຼາຍກວ່າເນາະ ຂ້ອຍຈະເສຍຂາຍຫຼາຍກວ່າ. ຂາຍ ຂາຍ ຂາຍ. ໂອ້ຍ ມີຕາຫົວຂະໜາດເລີຍ. ເອົາ ໃຜສວນກໍສວນໄປເລີຍເດີ ໃຜສວນກໍສວນໄປໄດ້ເນາະ ບໍ່ເປັນຫຍັງ. ແຕ່ວ່າມັນລົງຫຼາຍປານນີ້ນະ ຂ້ອຍກໍຢ້ານມັນໄຊເວຂຶ້ນຢູ່ ໄຊເວມາທຽບເທົ່າໂຕນີ້ບໍ່ ຫຼືວ່າຂຶ້ນມາເຄິ່ງໜຶ່ງສີແດງນີ້ບໍ່ນີ້ນະ ຢ້ານມັນເປັນແບບນີ້ຢູ່ດຽວນີ້ນີ້ນະ. ແຕ່ກໍມາລຸ້ນນຳກັນເນາະທຸກຄົນເນາະ ລຸ້ນນຳກັນ. ເອົາ ສັນຍານບໍ່ດີອີກແລ້ວ. ລົງງາມໆເລີຍ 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 ລົງງາມໆເລີຍ. ໂອເຄ ຄືບໍ່ມີສຽງ. ໄປ 3.9 ເນາະ ບາດນີ້ເນາະ 3.9. ໂອ້ໂຫ ຄັນມັນຂຶ້ນຂຽວໜ້ອຍດຽວ ຂ້ອຍຈະຊື້ຕໍ່ເນາະ. ຄັນຂຶ້ນຂຽວໜ້ອຍດຽວ ຂ້ອຍຊິຊື້ຕໍ່. ຂ້ອຍຫວັງວ່າມັນຊິມາທຽບເທົ່າໄຊເວກັບພວກນີ້ຫັ້ນນະ. ຂ້ອຍຍັງຄິດແບບນັ້ນຢູ່. ຈັດໄປເລີຍ ຢ່າຂຶ້ນຫຼາຍ ຢ່າຂຶ້ນຫຼາຍ. ອ້າວ ຂຶ້ນຫຼາຍລະຂາຍທຸກຄົນເດີ. ແມ່ງເອີຍ ມັນຂຶ້ນຫຼາຍແທ້ວະ. ອອກອໍເດີໃນຕອນ 2 ວິນີ້ພໍດີແມ່ນເອົາແຫຼະ ເພາະວ່າເຮົາຊິໄດ້ຮູ້ວ່າມັນແນວໂນ້ມມັນຊິເປັນແນວໃດເນາະ. ເພາະວ່າທາມເຟຣມໂຕນີ້ມັນແຄ່ 30 ວິເທົ່ານັ້ນ ໂອກາດທີ່ມັນຈະສະວິງແມ່ນຕອນສຸດທ້າຍແມ່ນຫຼາຍ. ດັ່ງນັ້ນເຮົາຕ້ອງອອກອໍເດີຕອນນັ້ນ. ແຕ່ວ່າຂ້ອຍຊື້ເດີ ບາດນີ້ເດີ ຂ້ອຍຊື້ເດີ ຂ້ອຍຂໍໃຫ້ມັນຢູ່ແນວນີ້ແຫຼະ ນິ່ງໆນີ້ແຫຼະ ນິ່ງໆ ໄດ້ຢູ່ ໄດ້ຢູ່ ນິ່ງໆ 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 ຕ້ອງຂຶ້ນໄປແບບນັ້ນ ຕ້ອງຂຶ້ນໄປແບບນັ້ນ. ເອົາກຳໄລຈັກ 10 ນັ້ນກັນເນາະ. ລອງກ້າສ່ຽງເບິ່ງບໍ່ທຸກຄົນ? ຄັນຢາກໄດ້ຫຼາຍເນາະ ໄປ 5 ຫຼຽນເບິ່ງດູ. ມາ ມາ ມື້ນີ້ຕ້ອງເອົາກຳໄລແດ່. ໝັ້ນໃຈຫຼືໄປໂລດ ໝັ້ນໃຈຫຼືໄປ. ບໍ່ແມ່ນບໍ່ ເຮົາຢາກຖອນຈັກມື້ໜຶ່ງນະ ສອງມື້ແລ້ວນະ ພາດນະ. ເອົາຂາຍ ມື້ນີ້ນະ ຂາຍ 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 ມີແນວໂນ້ມທີ່ຈະຫັກລົງລະ. ທະລຸຂຶ້ນມານີ້ 50-50 ເລີຍເດ້ ຄັນຊິເວົ້າໄປກໍບາດນີ້ນະ. ແຕ່ຂ້ອຍສັງເກດເບິ່ງກາບສີແດງນີ້ມັນຫັກລົງງັບເອົານີ້ ຄືຊິລົງງາມໆນີ້ນະ ປະມານນີ້ນະ. ເຮີ້ຍ ເຮີ້ຍ ຢ່າໄດ໋ ຢ່າໄດ໋. ມັນຕ້ອງເປັນແບບນັ້ນລະຫວາ ມັນຕ້ອງເປັນແບບນັ້ນ ມັນຕ້ອງເປັນແບບນັ້ນ ມັນຕ້ອງເປັນແບບນັ້ນ. ລົງ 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 ລົງມາອີກ ລົງມາອີກ ລົງມາ ລົງມາ. ໂອ້ຍເນາະ ຄືບໍ່ໄປ 5 ຫຼຽນວະ? ມັນກໍເສຍດາຍຢູ່ເນາະ. ໂອ້ຍ ຄືດຽວວ່າຊິໄປ 5 ຫຼຽນ ຍັງວະ ໄປ 3.14 ມາເບິ່ງດູບາດນີ້ ຄັນຄູນໄປຈັກ 10 ໄມ້ຊ້ອນໜຶ່ງເນາະ ໄດ້ເງິນເປັນພັນຫຼຽນພຸ້ນນະ. ໂອ້ ມັນລົງຫຼາຍຈັ່ງຊີ້ ຂ້ອຍຈະສ່ຽງຊື້ເດີ ວັນນີ້ເດີ ຈະລອງຊື້ເບິ່ງ ມັນອາດຈະໄຊເວຂຶ້ນມາໜ້ອຍໜຶ່ງເນາະ ມັນຈະພັກໂຕໄຊເວຂຶ້ນບໍ່ຊີ້ນະ. ຄັນມັນນິ່ງກະມີໂອກາດຢູ່ເດ້ບັດນີ້ນະ. ນີ້ ຂຶ້ນຂຽວແລ້ວ ນິ່ງລູກ ນິ່ງ ນິ່ງ ນິ່ງ. ຈັ່ງຊັ້ນລະຫວາ ຈັ່ງຊີ້ມັນຕ້ອງຖອນ. ຢ່າເດ້ ຢ່າເດ້ ແມ່ງເອີຍ ຢ່າເດີມຶງ ຢ່າເດີ ຢ່າ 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 ຢ່າ. ອຸ້ຍ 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 ຕ້ອງຂຶ້ນແບບນັ້ນ ຕ້ອງຂຶ້ນແບບນັ້ນ. 70 ເປີເຊັນແລ້ວ ດຽວນີ້ນະ ໜ້າຈະວິນນະ. 80 90 100 ເປີເຊັນ ໂອເຄ. ມາເນາະ ບາດນີ້ກັບມາທີ່ສອງຄືເກົ່າ 2.12 ບາດນີ້ນະ. ໂອ້ ໜຶ່ງ ສອງ ສາມ ສີ່ ອຸ້ຍ ຄັນຄູນມາທຸກບາດນະເນາະ ໄດ້ຮອດ 20 30 ຫຼຽນແລ້ວເດ້ ຢ້ານ 60 ແລ້ວ. ໂອ້ ມາ ມັນຊິປັບໂຕຂຶ້ນອີກນະທຸກຄົນນະ ບາດນີ້ນະ ຄັນຂຶ້ນຂຽວໜ້ອຍດຽວຟາດຊື້ເລີຍນະ ຊື້ໄປເລີຍ ມັນຊິຂຶ້ນນະ. ແຕ່ວ່າເສັ້ນສີແດງໂຕນັ້ນມັນຫັກງໍລົງຈັ່ງຊີ້ກໍອັນຕະລາຍຢູ່ເນາະ ອັນຕະລາຍຢູ່ ຢ້ານມັນລົງໄດ້ຢູ່. ຂຶ້ນໄປ ໂອ້ຍ ນີ້ 50-50 ແລ້ວບາດນີ້ນະ. ຢ່າລົງວາບເອົາບາດດຽວໄດ໋ ຢ່າລົງວາບບາດດຽວໄດ໋ ວຸບ ບໍ່ແມ່ນວາບ. ໂອ້ຍ ນີ້ ວ່າແລ້ວ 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 ໄວ້ຕໍ່ໄປມັນຈຶ່ງວູບຕິ. ຍັງວ່າ ໂອ້ຍ ແມ່ງເອີຍ ນີ້ ບັດໄດ້ລົງ ລົງຕອນທ້າຍ. ໂອ້ຍເນາະ ກະວ່າແລ້ວນະ ບັດນີ້ນະ 50-50 ນະ. ໂອເຄ ບໍ່ເປັນຫຍັງ ໄປ 2 ຫຼຽນຄືເກົ່າເນາະ ໄປ 2 ຫຼຽນ ມັນກະມີພາດແດ່ຫັ້ນແຫຼະ ຄັນຊິໄດ້ທຸກໄມ້ມັນກະບໍ່ອັນນັ້ນຕິ. ດຽວນີ້ກຳໄລເກີນເຄິ່ງແລ້ວເດີທຸກຄົນເດີ ງົບ 7 ຫຼຽນເນາະ ງົບ 7 ຫຼຽນ ດຽວນີ້ກໍກຳໄລຫຼາຍແລ້ວແຫຼະ ຄັນຊິວ່າໄປກໍ ຄັນທຽບໃສ່ໄດ້ຫັ້ນນະ. ອຸ້ຍ ມີແນວໂນ້ມທີ່ຈະໄຊເວເດີທຸກຄົນເດີ. ມາ ຂ້ອຍຈະຂາຍກ່ອນບາດນີ້ມາ. ບາງທີມັນອາດຈະ ສິ້ນສອງໂຕມັນອາດຈະສະຫຼັບກັນໄປບາດນີ້ນະ ຂຽວແດງ ຂຽວແດງ ຂຽວແດງໄປນະ. ໂອ້ ມັນຕ້ອງໄຊເວກ່ອນນະ ຂຽວແດງ ຂຽວແດງໄປກ່ອນນະ ສອງສາມແທ່ງກ່ອນນະ. ລົງມາ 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 ລົງມາແລ້ວ. ອ້າວ ລົງແດງ ໂອ້ຍ ມັນບໍ່ແນ່ນອນເລີຍທຸກຄົນ. ລົງມາ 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 ຈັ່ງຊັ້ນລະ ຈັ່ງຊັ້ນລະ. ຢ່າ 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 ໝົດໂຕຊ້ຳໄດ໋ແບບນີ້ນະ. ອຸ້ຍ ສຽວໆຢູ່ເວີຍ. ອ້າວ ກາບຄ້າງ ເປັນຈັ່ງໃດບອກແດ່ເດີ. ໄດ້ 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 ໄດ້ຫວາ? ເບິ່ງໃຫ້ແດ່. ໂອເຄເນາະ ໄດ້ເດີບາດນີ້ເດີ. ບາດນີ້ໄປ 3.9 ເລີຍບາດນີ້ນະ. ຈັງຫວະນີ້ນີ້ 50-50 ເລີຍ. ມາ ຂ້ອຍຈະຊື້ຕໍ່ເນາະ ມີແນວໂນ້ມທີ່ມັນຈະຫັກຂຶ້ນໄດ້ຢູ່ໜ້ອຍໜຶ່ງ. ຄັນໃຜບໍ່ທັນກໍບໍ່ຕ້ອງເສຍໃຈເດີ ບັດນີ້ເດີ ຂ້ອຍກໍບໍ່ໝັ້ນໃຈປານໃດ ເພາະວ່າຂ້ອຍຄິດວ່າມັນໜ້າຈະຂຽວແດງ ຂຽວແດງ ຂຽວແດງແບບນີ້ໄປຫັ້ນນະ ແຕ່ວ່າຂ້ອຍມາເບິ່ງແທ່ງສອງແທ່ງນີ້ແຫຼະ ກັບສິ້ນສອງໂຕນີ້ແລ້ວມັນຫັກຂຶ້ນໜ້ອຍໜຶ່ງນະ ກໍເລີຍຊື້ຕໍ່ຊື່ໆ ບັດນີ້ນະ. ຄັນໃຜບໍ່ທັນກໍບໍ່ຕ້ອງເສຍໃຈ ຢ້ານລົງແດງຢູ່. ຂຶ້ນໄປກ່ອນດູ ບັດນີ້ນະ ໄມ້ທີສອງນະ. ອຸ້ຍ ແມ່ງເອີຍ ກູມາສຽວແທ້ວະ. ຂຶ້ນໄປ ຂຶ້ນໄປ ສີ່ ສາມ ສອງ ໜຶ່ງ ໂອ້ຍ ສວຍງາມ ໄດ້ ໄດ້ ສວຍງາມ ສວຍງາມ. ອຸ້ຍ ໄດ້ ຈະຄົນແຕ່ສອງໄມ້ເທົ່ານັ້ນເດີທຸກຄົນເດີ ຮັກສາມາດຕະຖານຂອງເຮົາໄວ້ເນາະ. ເອົາ ຄັນພາດກະ ຄັນພາດອັນນ່າ ນີ້ກະ ໂອ້ ບັດນີ້ນະ ໄປລາຍໜຶ່ງມາ 3.6 ຫຼາຍແລ້ວເດ້ ອັນນີ້ນະ 3.6 ຊື້ເນາະ ບັດນີ້ເນາະ. ຄັນມັນເປັນແນວນີ້ ເຮົາຕ້ອງຊື້ຢູ່ແລ້ວ ຄັນພາດແລ້ວກະເຊົາເລີຍ ໄດ້ກຳໄລແລ້ວເດ້ ຖອນນຳກັນເນາະ. ຕ້ອງຂຶ້ນແລ້ວນະ ບັດນີ້ນະ 70% ນະ ເພາະວ່າຢູ່ດີໆ ແລ້ວມັນໄຊເວລົງຫຼາຍໆແບບນີ້ ໂອກາດທີ່ມັນຈະໄຊເວຂຶ້ນມັນມີສູງເນາະ. ແຕ່ວ່າມັນກໍຈະລົງງາມໆກໍມີບໍ່? ມີ, ແຕ່ວ່າຂ້ອຍເບິ່ງ ສັງເກດເບິ່ງກຣາຟໂຕນີ້ແລ້ວ ມັນລົງຫຼາຍ ກໍເລີຍຊື້ໄວ້ກ່ອນເນາະ ບັດນີ້ເນາະ. ມັນຕ້ອງຂຶ້ນນະ ບັດນີ້ນະ 70% ນະ ຂຽວນະ ໝັ້ນໃຈນະ. ອຸ້ຍ ຂຶ້ນຕອນທ້າຍດູ. ແມ່ງ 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 ໂອ້ຍ ອ້າວ ອີກນິດດຽວໜຶ່ງນະ. ເອົາ ມັນຂຶ້ນແລ້ວເດ້ ຕອນ 2 ວິຫັ້ນນະ ວິໜຶ່ງມັນລົງເດ້. ໂອ້ຍ ຂຶ້ນແຕ່ຕອນ 1 ວິມັນລົງ. ເອີຍເນາະ ຊິໄດ້ເອົາກຳໄລ 20 ຫຼຽນກໍບໍ່ໄດ້ຊ້ຳ. ໂອເຄເນາະ ມື້ນີ້ເຊົາສ່ຳນີ້ກ່ອນ ເຊົາສ່ຳນີ້ກ່ອນ. ມື້ນີ້ງົບເທົ່າໃດ? 7 ຫຼຽນ. ໂອ້ ສະແດງວ່າໄດ້ກຳໄລກັນເກີນເຄິ່ງແລ້ວ. ເອີ ຄວາມຈິງແລ້ວຂ້ອຍຢາກ 100% ແລ້ວ. ຄວາມຈິງແລ້ວຂ້ອຍຢາກ all in ຢູ່ ແຕ່ວ່າຄືວ່າແຫຼະ ມັນອັນນັ້ນຫັ້ນນະ. ອູ້ຍ ບັດນີ້ນະ ໂຄດຢາກຊື້ຂຽວເລີຍ ແຕ່ວ່າມື້ນີ້ຕ້ອງໄດ້ຖອນ ເພາະວ່າບໍ່ໄດ້ຖອນສອງມື້ແລ້ວຂ້ອຍນະ. ໂອເຄເນາະທຸກຄົນເນາະ ໄດ້ນຳກັນບໍ່? ຢ່າບອກເດ້ວ່າເສຍ. ນ້ອງໄດ້ກຳໄລ 2 ຫຼຽນ. ເອີ ກຳໄລເທົ່າໃດກໍເທົ່ານັ້ນແຫຼະ ໄດ້ເທົ່າໃດກໍເອົາ ຍັງໄຄກວ່າຊິເສຍ. ໄດ້ຢູ່ ໄດ້ຢູ່. ໄຄກວ່າເສຍ. ແມ່ນໆ ເນາະ ສະແດງວ່າມື້ນີ້ຂ້ອຍໄດ້ກຳໄລໄປປະມານເກືອບ 300% ເນາະ 200 200 200 ບໍ່ແມ່ນ 300 ເກືອບໆ ນີ້ແຫຼະ ແຕ່ເຮົາມາພາດໄມ້ໂຕສຸດທ້າຍນີ້ຊື່ໆ ເນາະ ຄັນບໍ່ຊັ້ນຊິໄດ້ຫຼາຍກວ່ານີ້ເນາະ. ໂອເຄ ດຽວມື້ອື່ນພົບກັນອີກເນາະທຸກຄົນເນາະ. ມື້ອື່ນບາງທີອາດຈະບໍ່ທັນ ມື້ອື່ນນະ ມື້ຮືບໍ່ຈັກແຫຼະ. ບາຍບາຍ.